ບໍ່ກັບພ້ອມອ້າຍບໍ່? ນ້ອງເພິ່ນວ່າຫິວເຂົ້າຢູ່. ບໍ່ກັບເນາະ. ຕອນແລງເພິ່ນວ່າເຈົ້າຊິກັບ. ໂດຍ. ຊິໄປນີ້ແລ້ວກໍຊິແວະຫາພໍ່ຕູ້ເພິ່ນ ແລ້ວກໍຊິຖາມໄຖ່ຫາເພິ່ນລອງເບິ່ງ ເລື່ອງໃບຍົກຍ້າຍຫັ້ນແຫຼະ. ແລ້ວຊິຖາມລາວ ແລ້ວກໍຊິໄປວຽກຕໍ່ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ເພິ່ນຂົນເຂົ້ານີ້ເບິດແລ້ວເນາະ. ພໍດີເລີຍ ສາດນີ້ກໍໄດ້ເນາະ. ສາດນີ້ກໍປູພໍດີເລີຍ ຖືກເລີຍ ພີ່ນ້ອງເອີຍ. ຄັກຫຼາຍ ຄັກຫຼາຍນີ້. ເພິ່ນປູລອງເບິ່ງແລ້ວ ພີ່ນ້ອງເອີຍ. ຖືວ່າເຄື່ອງຂອງນີ້ແມ່ນປະໄວ້ນີ້ເດີ ພີ່ນ້ອງເດີເນາະ. ປະໄວ້ນີ້ເບິດ. ສະບາຍດີພີ່ນ້ອງເອີຍ. ໂລ່ງໂຕ່ງເຊັງຢູ່ ບໍ່ແຊນເອີຍ. ລືມເອົາອັນນັ້ນມາ ຂ້ອຍກໍໄດ້ ລົງໄປຫາພໍ່ຕູ້ລາວບໍ່ເຫັນມື້ກີ້ນີ້ ພີ່ນ້ອງເອີຍ. ວ່າຊິມາເວົ້າເລື່ອງອັນໃບຍົກຍ້າຍ ໃບຍົກຍ້າຍຂອງພໍ່ຕູ້ເພິ່ນນັ້ນແຫຼະ ພີ່ນ້ອງເນາະ. ເລື່ອງໃບຍົກຍ້າຍ FC ເພິ່ນກໍຖາມເຂົ້າມາ ພີ່ນ້ອງເອີຍເນາະ. ເອົ້າ ຕອນທີ່ວ່າຊິເຂົ້າມານີ້ ບໍ່ແຊນບໍ່ໄດ້ໄປແຈ້ງເພິ່ນບໍ່ ວ່າຊັ້ນນາ. ອັນນີ້ນະ ຄືເຮົາຍັງບໍ່ໄດ້ຍ້າຍອອກມາເດ້ ພີ່ນ້ອງເອີຍເນາະ. ເຮົາຍັງບໍ່ທັນໄດ້ຍ້າຍມາຢູ່ ແລະ ຄືນ້ອງໝວຍນະ ເອີຍ ບໍ່ແມ່ນ ຄືນ້ອງມະລິເນາະ. ຄືນ້ອງມະລິນີ້ ເພິ່ນມານອນຢູ່ເຮືອນນ້ອງໝວຍກ່ອນເນາະ. ບໍ່ແຊນກະບໍ່ຮູ້ວ່າເພິ່ນບອກຫຼືບໍ່ໄດ້ບອກໃນບ້ານຊີ້ນະ ກະບໍ່ໄດ້ຮູ້ ເຮົາກະບໍ່ໄດ້ຖາມເດ້. ແຕ່ວ່າທາງນ້ອງເພິ່ນອາດຈະບໍ່ໄດ້ແຈ້ງດອກ ພີ່ນ້ອງເນາະ. ເພິ່ນກະບໍ່ໄດ້ແຈ້ງ ເພິ່ນກະຊິແບບວ່າມານອນຢູ່ໂລດຊີ້ນະ. ຄືວ່າເຮົາເປັນໝູ່ເປັນຄູ່ກັນແຫຼະ ເຮົາມາເຮົາກະມານອນຢູ່ເຮືອນນ້ອງໝວຍຊີ້ນະ. ບັດນີ້ອາດຊິເພິ່ນຄົນຮູ້ ແລ້ວກະອາດຈະບອກໃນບ້ານ ແລ້ວກະໃນບ້ານເພິ່ນກະເລີຍເຂົ້າມາຮອດເຮືອນນ້ອງໝວຍພີ້ ມາບອກນ້ອງມະລິວ່າ ບໍ່ໃຫ້ນອນ ເພາະວ່າເຈົ້າຍັງບໍ່ແມ່ນຄົນບ້ານນີ້ຊີ້ນະ. ແລ້ວບັດນີ້ ກໍເລີຍມາເອະໃຈວ່າ ເອົ້າ ຄືນອນບໍ່ໄດ້ ແລ້ວກໍຈັ່ງວ່າເຈົ້າຍັງບໍ່ແມ່ນຄົນບ້ານນີ້ຊີ້ນະ. ກະເພາະວ່ານ້ອງເພິ່ນມານອນນີ້ ສາເຫດທີ່ມານອນນີ້ ຄືບໍ່ແຊນນະ ໄປເຮັດກະຕຸ້ມກະຕ້ອມຢູ່ທີ່ທາງເພິ່ນໃໝ່ເພິ່ນຫັ້ນ ແລ້ວບັດນີ້ ດິນກະດິນຂອງເພິ່ນ ອັນຢູ່ຫັ້ນແລ້ວຊີ້ນະ ພີ່ນ້ອງເອີຍເນາະ. ແລ້ວເຮົາຕຽມຊິຍ້າຍໄປຢູ່ຊີ້ນະ ເຮົາໄປນອນໄປຊົນໄປເຊົາຢູ່ເຮືອນຄົນອື່ນ ກະຊິບໍ່ໄດ້ບໍ່ນະ ເຮົາຕ້ອງໄດ້ແຈ້ງອີກບໍ່ ຫຼືວ່າຈັ່ງໃດນະ. ອັນນີ້ຄືບໍ່ແຊນກະບໍ່ຮູ້ເດີພີ່ນ້ອງເດີ ບໍ່ຮູ້ຄືກັນ ບໍ່ຮູ້ເນາະ. ກໍເລີຍແບບວ່າ ເຮົາເຫັນ FC ເພິ່ນຖາມເຂົ້າມານະ ວ່າຕອນທີ່ເຮົາຊື້ດິນ ເພິ່ນກໍຮູ້ເດ້ພີ່ນ້ອງເອີຍ. ຕອນທີ່ເຮົາຊື້ດິນຊື້ດອນທາງໃນບ້ານອີ່ຫຍັງ ເພິ່ນກໍຮູ້ແລ້ວວ່າເຮົານີ້ເປັນເຈົ້າຂອງດິນໂຕນີ້ຊີ້ນະ. ແຕ່ສົມມຸດວ່າເຮົາຊິໄປປຸກໄປສ້າງແດ່ ເຮົາຕ້ອງໄດ້ແຈ້ງໃໝ່ ເຮົາຕ້ອງໄດ້ເດີນເອກະສານມາແຈ້ງໃນບ້ານໃໝ່ວ່າ ຕ້ອງໃຫ້ທາງບ້ານນັ້ນເຊັນຮອງຮັບເຮົາກ່ອນບໍ່ ຫຼືວ່າຈັ່ງໃດຊີ້ນະ. ເພາະວ່າຕອນທີ່ເຮົາຊິຊື້ດິນນີ້ ມັນກໍຕ້ອງມີເອກະສານໂຕທີ່ວ່າ ຄືສົມມຸດວ່າແຊນນີ້ເນາະ ດິນຕອນນັ້ນນະ ຕອນທີ່ວ່າບໍ່ແຊນຊິຊື້ເປັນຊື່ຂອງບໍ່ແຊນນະ ຄືເຮົາຕ້ອງມີໃບຢັ້ງຢືນຈາກໃນບ້ານ ບ້ານຂອງບໍ່ແຊນນີ້ນະ ມີໃບຢັ້ງຢືນຈາກໃນບ້ານຂອງບໍ່ແຊນ ແລ້ວກະເອົາມາໃຫ້ເພິ່ນ ແລ້ວກະເຮົາຈັ່ງຊື້ດິນຕອນນັ້ນໄດ້ຊີ້ນະ ພີ່ນ້ອງເອີຍເນາະ. ມັນເປັນແນວນັ້ນພີ່ນ້ອງເອີຍ. ບາດນີ້ນ້ອງເພິ່ນມານອນຢູ່ພີ້ ແລ້ວກະເຮົາກໍ ໂດຍທີ່ວ່າເຮົາກໍມີດິນຢູ່ຫັ້ນຊີ້ນະ ເຮົາກໍມີດິນຢູ່ຫັ້ນ ແລະວ່າເຮົາບໍ່ໄດ້ແຈ້ງໃນບ້ານ. ອັນນີ້ກໍຍັງ ອັນນີ້ບໍ່ແຊນຖາມພີ່ຖາມນ້ອງດ້ວຍຄວາມບໍ່ຮູ້ເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ມື້ນີ້ກໍຍັງຢູ່ໝ່ອງທີ່ພັກທີ່ເຊົານ້ອງມະລິຢູ່. ພໍດີທາງບໍ່ແຊນຈະອອກແລ້ວພີ່ນ້ອງເອີຍເນາະ ຊິອອກໄປພຸ້ນແຫຼະ ຊິກາຍໄປທາງອັນໝ່ອງພໍ່ຕູ້ເພິ່ນພັກເຊົາຢູ່ເນາະ. ຄັນວ່ານັ້ນກໍຊິແວະຫາທາງພໍ່ຕູ້ເພິ່ນກ່ອນ ວ່າເພິ່ນວ່າຊິໄດ້ຄົບເພິ່ນບໍ່ເນາະ ກໍຈະໄປຄຸຍເລື່ອງອັນ ເລື່ອງໃບຍົກຍ້າຍ ແລ້ວກໍມາແຈ້ງໃນບ້ານນີ້ແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນເຮົາກໍຈະມາຢູ່ບໍ່ໄດ້ພີ່ນ້ອງເອີຍ ເຮົາຕ້ອງໄດ້ແຈ້ງໃນບ້ານໃນຫຍັງເພິ່ນກ່ອນເນາະ ໃຫ້ມັນຖືກຕ້ອງ ແລ້ວກໍຈັ່ງມາຢູ່. ລາວພ້ອມມື້ໃດ ຊິຍ້າຍມື້ໃດກໍໃຫ້ລາວແຈ້ງບອກ ວ່າຊັ້ນຊະເນາະ. ໂທ້ ພີ່ນ້ອງເອີຍ ເບິ່ງກ່ອນ. ໂອ້ ພີ່ນ້ອງເອີຍ ເພິ່ນຂົນເຂົ້ານີ້ເບິດແລ້ວເນາະ. ພໍດີເລີຍ ສາດນີ້ກໍໄດ້ເນາະ. ສາດນີ້ກໍປູພໍດີເລີຍ ຖືກເລີຍພີ່ນ້ອງເອີຍ. ກ່ອນ. ຄັກຫຼາຍ ຄັກຫຼາຍນີ້ ເພິ່ນປູລອງເບິ່ງແລ້ວພີ່ນ້ອງເອີຍ ຖືວ່າເຄື່ອງຂອງນີ້ແມ່ນປະໄວ້ນີ້ເດີພີ່ນ້ອງເດີເນາະ ປະໄວ້ນີ້ ບໍ່ໄດ້ລັອກໄວ້ເນາະ ໃສ່ກຸນຈຸງກຸນແຈໄວ້ ແລ້ວກະລັອກໄວ້ເນາະ ພີ່ນ້ອງເອີຍ ເອົາໄວ້ນີ້ແລ້ວກະລັອກໄວ້ ເຄື່ອງຂອງ. ວັນນັ້ນແລ້ວ ຂອງຢ້ານແຕ່ລະມື້ນອນເດິກຕື່ນຊົ່ວຈັກ. ແມ່ນແລ້ວບໍ່ນີ້? ໂອ້ ແມ່ນຮຽບຮ້ອຍແລ້ວ. ໂອ້ ແມ່ນຮຽບຮ້ອຍແລ້ວເນາະນີ້. ສະບາຍດີພີ່ນ້ອງເອີຍ. ບໍ່ໂລ່ງໂສ້ງເຊັງຢູ່ ບໍ່ແສນເອີຍ. ລືມເອົາອັນນັ້ນມາ ຂ້ອຍກໍໄດ້ ລືມເອົາແບັດສຳລອງມາໂລດ ຕິດລົດສາກແບັດ. ໂອ້ຍ ໄປກິນແດ່ໝາກນະ. ຮະ? ນີ້ເນາະ ກິນນີ້ກໍໄດ້. ສະບາຍດີ. ເປັນໄງຄືວ່າບໍ່ໄຫວ? ປໍໂທ້ ດຶກເວົ້າບໍ່ໄດ້ ຫາຍໃຈ ມັນຫາຍໃຈໄດ້ແຕ່ທາງປາກຫັ້ນນະ. ມັນຕ້ອງແບບໃສ່ສຽງແດ່ຈັກໜ້ອຍ. ເມື່ອຍແລ້ວຂ້ອຍມື້ນີ້. ໂຕນີ້ກໍຂ້ອຍບໍ່ນັ້ນດອກ ອັນນີ້ບໍ່ຖຽງ ຂ້ອຍກໍເຄີຍເປັນຢູ່. ສະບາຍດີອີກຮອບນ້ອງ. ໂດຍ ພໍດີທາງເຮົາຊິອອກແລ້ວພີ່ນ້ອງເອີຍເນາະ. ບໍ່ກັບພ້ອມອ້າຍບໍ່? ນ້ອງເພິ່ນຫິວເຂົ້າຢູ່. ບໍ່ກັບເນາະ. ຕອນແລງເພິ່ນວ່າເຈົ້າຊິກັບ. ໂດຍ ພໍດີວ່າຊິ ດຽວອ້າຍຊິໄປນີ້ ແລ້ວກໍຊິແວະຫາພໍ່ຕູ້ເພິ່ນ ແລ້ວກໍຊິຖາມໄຖ່ຫາເພິ່ນລອງເບິ່ງ ເລື່ອງໃບຍົກຍ້າຍຫັ້ນແຫຼະ. ດຽວຊິຖາມລາວ ແລ້ວກໍດຽວຊິໄປວຽກຕໍ່ ພີ່ນ້ອງເອີຍເນາະ. ໂດຍ ໝາກສາລີ ພີ່ນ້ອງເອີຍເນາະ. ໝາກສາລີກໍພໍດີປ້ອມໆເນາະ ຄືຈັ່ງໝາກແຕງນີ້ແຫຼະພີ່ນ້ອງເອີຍ. ໂອ້ຍ ຍັງວ່າໝາກສາລີ ອັນນັ້ນເພິ່ນເຂົາເຈົ້າມາຂາຍມື້ກີ້ນີ້ ກໍໄດ້ຊື້ພີ່ນ້ອງເອີຍ ຊ່ອຍເພິ່ນ. ຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ຫົວສັ່ນໝົດແລ້ວບໍ່ ຈັບປັນນີ້? ເຄື່ອງຂອງເກັບມ້ຽນຮຽບຮ້ອຍແລ້ວເນາະ. ໃສ່ໄວ້ ແລ້ວກໍລັອກກຸນແຈໄວ້ ແລ້ວກໍພຸ້ນແຫຼະ ດຽວອ້າຍຊິແວະຫາທາງພໍ່ຕູ້ເພິ່ນກ່ອນເດີ. ໂດຍ ເອົາໃຫ້ນ້ອງເພິ່ນມ້ຽນເຄື່ອງມ້ຽນຂອງ ແລ້ວກໍລັອກໄວ້ ແລ້ວກໍດຽວໄປກິນເຂົ້າກິນນ້ຳເດີນ້ອງເດີ. ໄປຊະເດີ ວ່າອ້າຍໄປແດ່ເດີ. ໂດຍ ໂດຍ ເອົາໝາກສາລີມາໃຫ້ເພິ່ນພີ່ນ້ອງເອີຍ. ນ້ອງໆ ອ້າຍຂໍຖ່າຍຮູບແດ່. ຖ່າຍຮູບ ເອົາ ບາດນີ້ພີ່ນ້ອງເອີຍ ໂອ້ ປູຮຽບຮ້ອຍແລ້ວເນາະ ທາງນີ້ກະ ຫ້ອງນີ້ບໍ່ ນ້ອງບໍ່ໄດ້ຊິນອນຫ້ອງນີ້ບໍ່? ຄັກໆໆ ພີ່ນ້ອງເອີຍ ແກະປູຮຽບຮ້ອຍແລ້ວທາງນັ້ນກະເນາະ. ຮະ? ຮະ? ບໍ່ມີເດ້ ບໍ່ມີລ້ຽງເດ້. ເອົາຊ່າງລ້ຽງ. ນ້ອງວັນນີ້ລາວວ່າຫິວເຂົ້າເດ້ ລາວວ່າ ບໍ່ເຫັນບໍ່ລ້ຽງເຂົ້າບໍ່ວ່າ. ໂອ້ ລ້ຽງມື້ນັ້ນບໍ່ ພາໄປກິນມື້ນັ້ນບໍ່ກິນເນາະ. ຮະ? ກິນມື້ນີ້ ກິນເນາະ ກິນແລ້ວນະຕິ. ເອີຍ ນ້ອງເພິ່ນບໍ່ກິນລະ. ເອີຍ ນ້ອງເພິ່ນບໍ່ຢາກ ແຕ່ຂ້ອຍຢາກ. ເຈົ້າແຜນເຈົ້າໄດ້ນີ້. ບໍ່ ນ້ອງເພິ່ນຢາກໄດ້ວ່າຊັ້ນ. ຢາກກະ ລາວກະບໍ່ ຊ່ວງນັ້ນພາໄປເພິ່ນບໍ່ມື້ນັ້ນນະ. ໂອ້ຍ ໄປ ໄປ ແວະຫາອັນ ຖ້າປະຕູຂອງບໍ່ວຽດເດ້ນີ້. ເອົາແມ່ນບໍ່? ໄປຫາປະຕູແລ້ວກະໄປພຸ້ນເລີຍ ໄປຊື້ຕຽງ. ຊື້ຕຽງບໍ່? ໄປຊື້ຕຽງ ຫາກິນເຂົ້າພ້ອມໄດ້ເນາະ. ໄປກິນເຂົ້າໃສ ຢູ່ຮ້ານນີ້ບໍ່? ຮ້ານເຂົ້າປຸ້ນນີ້ບໍ່? ຮ້ານໃດ? ກິນເຂົ້າປຸ້ນບໍ່ເຮີ້ຍ? ວ່າບໍ່ຢາກເຂົ້າ. ເອົ້າ ມັນກະມີຕຳບັກຫຸ່ງ ມີຕຳນີ້ຫັ້ນຕຳນີ້ຢູ່ໄດ໋ລະ. ເຮົາບໍ່ຢາກກະສັ່ງກັບເຂົ້າໄດ້ຢູ່. ຊັ້ນບໍ່ມີໝ່ອງກິນໃດ໋. ພົ້ນທຸກກ່ອນ. ຂໍໄປພົ້ນທຸກກ່ອນ ເນາະ. ແວະກິນຢູ່ນີ້ເນາະ. ຕຳບັກຫຸ່ງປີ້ງໄກ່ກໍມີຄືກັນ. ເຮົາບໍ່ຢາກກິນແນວອື່ນກໍໄດ້. ໄປໆໆ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຢູ່ພະທາດອີງຮັງເດີ ພີ່ນ້ອງເດີເນາະ. ມື້ນີ້ກະກ່ອນຊິໄປຫາພໍ່ຕູ້ ນ້ອງມະລິເນາະ ພາກັນແວະກິນເຂົ້າຊະກ່ອນ. ມາ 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 ພີ່ນ້ອງເນາະ. ພາກັນແວະກິນເຂົ້າກ່ອນ. ກິນຫຍັງບໍ່ຕາມື້ນີ້? ໄຂ່. ຈັກວ່າຊິຕິດຫວັດນຳ ຕິດໄຂ້ຕິດຫວັດນຳເຈົ້າອີກຈັກດອກມື້ນີ້. ໂອ້ ນັ່ງຄົນລະຄັນດີກວ່າ. ຄົນລະຄັນກໍມາກິນເຂົ້າກັນນຳດຽວກັນຢູ່. ແຍກກັນກິນເປັນຫຍັງຜູ້ນີ້? ເຂົ້າມາໄປ. ມີຫຍັງກິນເຮົາມື້ນີ້? ມີຕຳໝາກແຕງຍ່ານ. ເອົ້າ ແຕງກົວເນາະ. ພາສາໄທແຕງກົວ ພາສາລາວແຕງຍ່ານນີ້. ໄຂ່ ໄຂ່ເດ້ ໄຂ່ຍ່ານບໍ່? ໄຂ່ຊົງເຄື່ອງກັບໄຂ່ລູກເນາະ. ໂອ້ ໄຂ່ຊົງເຄື່ອງບໍ່ນີ້? ອູ້ ຂ້ອຍບໍ່ຮູ້ເດ້. ເອົາ ເຈົ້າວ່າໄງຈ້ະ? ຂ້ອຍເອີ້ນໄຂ່ປີ້ງ. ໄຂ່ປີ້ງບໍ່? ສະບາຍດີເດີ ສະບາຍດີ. ສອບພີ່ນ້ອງເນາະ. ມາ ມາ ມາ. ແທ້ ເພິ່ນກິນຢູ່ກັນ. ເອົາ ຈົກເອົາ ແບ່ງ ແບ່ງ. ມື້ນີ້ເພິ່ນໃຫ້ມາຕິບໂລດນະ. ໃຫ້ມາ ມາຕິບໂລດເນາະ. ແທ້ບໍ່? ເພິ່ນຢ້ານວ່າແຊນບໍ່ອີ່ມນະ. ເອົາ ເອົາໄປນະບັດນີ້ ຍົກມືໃຜມືມັນຊິເລີຍ. ມັນແຫ້ງບໍ່? ກະແດ້ງ. ໂອ້ຍ ນີ້ກໍຕາດູ. ແໝ ເປີດທີ່ໃດ? ໄວ້ລົງມືກ່ອນໄດ໋. ເອີ ເອົາ ເອົາ ກິນ ກິນ ກິນ. ເລີ່ມ ເລີ່ມ. ກິນເຂົ້າແລ້ວກໍຊິໄປຊື້ຕຽງ ພີ່ນ້ອງເອີຍເນາະ ໄປຊື້ຕຽງຢູ່ນີ້ແຫຼະ. ຈັກແມ່ນຫຍັງໝ່ອງໃດແຫຼະ ເຮົາກໍບໍ່ຮູ້ເດ້. ອັນນີ້ເລີຍ ຊື້ຕຽງແລ້ວກໍກັບອັນ ເພິ່ນເອີ້ນໄຟແດງ. ໄຟແດງ. ໝ່ອງໃກ້ໄຟແດງເນາະ. ມັນກໍໄຟແດງດີເນາະ. ຊື້ຕຽງໜ່ວຍໜຶ່ງແລ້ວກໍພຸ້ນແຫຼະ ກັບເມືອພຸ້ນແຫຼະ ພີ່ນ້ອງເອີຍ ທາງບ້ານນາພູນາເກັ່ງພຸ້ນແຫຼະ. ໄປຫຼິ້ນບຸນ ຊິໄປຖາມລາວເລື່ອງ ເລື່ອງອັນວ່າຍົກຍ້າຍມານະ ຊິງ່າຍຢູ່ບໍ່ເນາະ ເຈົ້າວ່າ? ເອົາບໍ່ຍາກ ບໍ່ຍາກຕິ. ບໍ່ຍາກດອກ ມີຜູ້ເຊັນ ມີຜູ້ນີ້ກໍໄດ້ແລ້ວ. ເພາະວ່າຂ້ອຍກໍເຄີຍເຮັດຢູ່ໃດ໋. ມັນຕ້ອງໃບຍົກຍ້າຍໄປທາງບ້ານເພິ່ນເດ້. ຂ້ອຍເຄີຍເຮັດໃຫ້ຂ້ອຍເອງໄດ້ ດຽວນີ້ໄດ໋ ຍົກຍ້າຍມາຢູ່ບ້ານພີນໄດ໋. ຖາມໝໍລາວໂລດເລື່ອງນີ້ນະ. ໄປ. ເອົາ ພີ່ນ້ອງເອີຍ ເຮົາບໍ່ທັນບໍ່ຕາໄດ້ເນາະ. ອະລ່ອຍ. ມີແຕ່ວ່າທາງນັ້ນເຊັນ ເຊັນໃຫ້ອອກໃຫ້ກ່ອນບໍ່ ຫຼືວ່າໃດ ທາງບ້ານ ທາງບ້ານເຮົາບໍ່? ໃບຢັ້ງຢືນຈາກໃນບ້ານທາງນັ້ນບໍ່? ແມ່ນ. ເອົາ ສົມມຸດວ່າເຮົາເຊັນອອກພຸ້ນ ແລ້ວກໍທາງນີ້ກໍຮອງຮັບເອົາຊີ້ນະ. ເພາະວ່າເຂົ້າມາຢູ່ແຕ່ລະຄົນຢູ່ຫັ້ນກໍເພິ່ນກໍຕ້ອງແຈ້ງກ່ອນເດ້. ເພິ່ນກໍໄດ້ແຈ້ງອີ່ຫຍັງກ່ອນ ແລ້ວເພິ່ນຈັ່ງເຂົ້າມາຢູ່ຊີ້ນະ. ຫາກຊ່ວງໜຶ່ງນະກໍເພິ່ນຢູ່ກ່ອນ ແຕ່ເຮົາໄປແຈ້ງນຳຫຼັງກໍໄດ້ຊີ້ນະ. ເນາະ ເພາະວ່າດິນເຮົາກໍມີໄດ້ຢູ່ນີ້ເນາະ. ມັນກໍຄັນວ່າບໍ່ຢູ່ບໍ່ໄດ້ ມັນກໍບໍ່ແມ່ນແລ້ວເນາະ. ໂອ້ຍ ດິນເຮົາກໍມີແມ່ນບໍ່ລະ? ເພາະວ່າລາວກໍມີສຳມະໂນຄົວຫຍັງຢູ່ນະ ມັນກໍຄືຊິບໍ່ຍາກປານໃດດອກ. ຄືບ່າວຕ້າເວົ້າແຫຼະ ໃນກໍລະນີຂອງເພິ່ນໃຫ້ເຮັດນະ ຖ້າມັນຢູ່ ເຮີ້ຍ ທີ່ເພິ່ນເຄີຍອະທິບາຍມາທາງ ກໍຄືວ່າມີຂອງຕົກເຮ່ຍເສຍຫາຍນຳກາງບ້ານກາງເມືອງຫຍັງ ບໍ່ຫຍັງເນາະ. ເອົ້າ ເພິ່ນກໍເອົາຜິດເຈົ້າແລ້ວ ເອົາ ເຈົ້າຄົນມາໃສວ່ານະ ແລ້ວກໍຊົນກໍເຊົາຊີ້ນະ. ເວລາກໍຈິງ ແຕ່ວ່າ ບໍ່ໄດ້ຫຍັງເນາະ. ເອີ ເວລາກໍຈິງ ແຕ່ວ່າປະນາມຫັ້ນນະ. ເຂົ້າໃຈໄດ້ ເຂົ້າໃຈໄດ້ບໍ່? ນັ້ນເນາະ. ເພິ່ນກໍເລີຍໃຫ້ເຮັດ. ໂດຍຂະໜ້ອຍບໍ່? ຫືມ? ໂດຍຂະໜ້ອຍເນາະ. ຄ່າໃຊ້ຈ່າຍມີຢູ່ບໍ່? ຄ່າເຊັນເທົ່າໃດ? ຖ້າຂ້ອຍໃຫ້ຜູ້ບ້ານເພິ່ນນະ ເພິ່ນເອົາ 20 ພັນ ແຕ່ວ່າຂ້ອຍ 50 ນີ້ວ່າບ້ານເຮົາໃດ໋. ບ້ານເຮົາມັນກໍບໍ່ຄືກັນເດ້ ແຕ່ລະບ້ານເນາະ. ອັນນີ້ສອງໃນບ້ານເດ້ບັດນີ້. ບ້ານໃດບັດ? ເອົາ ສົມມຸດວ່າ ບ້ານນັ້ນບ້ານນີ້ ຂ້ອຍອອກມາຈາກບ້ານໂຄກນີ້ນະ ຂ້ອຍກໍໄປອັນຫາບ້ານໂຄກກ່ອນເດ້ ແລ້ວກໍມາໃຫ້ອັນນາຍບ້ານບ້ານພີນຮອງຮັບນີ້ນະ. ນາຍບ້ານບ້ານໂຄກແດ່ ນາຍບ້ານບ້ານພີນແດ່. ຕອນນີ້ຂ້ອຍບໍ່ໄດ້ຢູ່ ຂ້ອຍບໍ່ໄດ້ແມ່ນຄົນບ້ານໂຄກແລ້ວບັດ. ຄົນບ້ານພີນບໍ່ບັດນີ້? ຄົນບ້ານພີນແລ້ວບັດນີ້. ບ້ານໂຄກເຂົາບໍ່ໄດ້ຮອງຮັບເດ້ ຈຳຂ້ອຍບໍ່ໄປອັນ ເຊັນໃໝ່ອີກ ເຊັນໃໝ່ ຈັບໝອກເດ້ ບໍ່ຢູ່ໃນບ້ານໂຄກເດ້ບັດນີ້. ອັນນັ້ນເນາະ. ເອີ ເຊັນອອກແລ້ວ ປະມານນັ້ນ. ແລ້ວດຽວໄປບອກພໍ່ຕູ້ລາວກ່ອນ ເພາະວ່າຄັນໃຫ້ລາວໄປແລ່ນແລ້ວກະແຈ້ງເຮົາ ແລ້ວກະວ່າຊິມາມື້ໃດກະຢາກຮູ້ຊີ້ນະ. ເຮົາກໍຈັ່ງຈະໄດ້ໄປຂົນເຄື່ອງຂົນຂອງມາໃຫ້ເພິ່ນບັດ ເພາະວ່າເຮົາແລ່ນບໍ່ໄດ້ເນາະ ມັນຫຍັງກະ. ເອີ ເຄື່ອງເຮົາຫຼາຍ. ຫືມ? ເຄື່ອງເຮົາຫຼາຍຢູ່ໝ່ອງຫັ້ນນະ ແຕ່ມັນຫຍັງມັນຈະ ມັກສະສົມນຳມື້ນີ້. ເຄື່ອງສະສົມຂ້ອຍກໍຍັງວ່າຢູ່ເດ້. ບໍ່ ເຄື່ອງສະສົມກໍຈິງຢູ່ ແຕ່ວ່າຖ້າມັນ ແຕ່ມັນບໍ່ສຳຄັນ ກໍເອົາເນາະ. ແຕ່ມັນບໍ່ເປັນຕາ ເຮົາກໍບໍ່ເອົານະ. ເອົາ ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ດຽວກິນເຂົ້າຄ່ຳໄປພໍ້ກັນເຮືອນມັນພໍ່ຕູ້ນ້ອງມະລີພຸ້ນແຫຼະເນາະ. ເອົາ ພີ່ນ້ອງເອີຍເນາະ ມາຫາພໍ່ຕູ້ຢູ່ເຮືອນ ພີ່ນ້ອງເອີຍ ບໍ່ຮູ້ວ່າຈະພໍ້ຫຼືບໍ່ພຸ້ນນີ້ເນາະ. ລາວໄປທາງໃດເດ້ບາດນີ້? ໂຕ ລັອກກຸນແຈໄວ້ໄດ້ພີ່ນ້ອງເອີຍ. ລົດກໍບໍ່ເຫັນບາດນີ້ ໄປທາງໃດເດ້ບາດນີ້ເນາະ? ພໍ່ຕູ້ລາວບໍ່ຢູ່ພີ່ນ້ອງເອີຍ ເນາະ ພໍ່ຕູ້ບໍ່ຢູ່ເດີພີ່ນ້ອງເອີຍ. ໂອ້ ເຄື່ອງລາວກໍ ປາໂທ້ ສຸດຍອດອີ່ຫຼີ ເຄື່ອງຫຼາຍເລີຍພີ່ນ້ອງເອີຍ. ຈັກແມ່ນຫຍັງ ຈັກແມ່ນຫຍັງແມ່ນຢາ ຈັກແມ່ນຫຍັງຕໍ່ຢາເນາະ ເຄື່ອງຂອງຫຼາຍພໍສົມຄວນ ຜູ້ນີ້ກໍໄດ້ ຈັກແມ່ນເຄື່ອງຫຍັງເຄື່ອງຢາພີ່ນ້ອງເອີຍ. ຜູ້ເນາະ ມີຮອດອັນກະບຸງກະເບື້ອງ ໃຫ້ຂົນໄປນີ້ກໍເຕີບໜຶ່ງໄດ໋ນີ້ເນາະ ຊິເບິດງ່າຍເດ້ບໍ່ພີ່ນ້ອງເອີຍ. ໂທ້ ອັນຄືວ່າລາວບໍ່ເອົາໄປນຳກະ ອັນໃດທີ່ວ່າເປັນຖິ້ມກໍຖິ້ມເລີຍກໍໄຄຢູ່ພີ່ນ້ອງເອີຍ ເກັບໄວ້ເບິດເລີຍ ເປັນຫຍັງ ເປັນຫຍັງກໍໄດ້. ຕູ້ບໍ່ຢູ່ແລ້ວພີ່ນ້ອງເອີຍເນາະ. ວ່າຊິມາເວົ້າເລື່ອງໃບຍົກຍ້າຍຫັ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ເຫັນລາວກໍຢ່າແລ້ວເນາະ ເຮົາກໍໄດ້ ວ່າຊິໄປຊື້ຕຽງພີ່ນ້ອງເອີຍ ໄປຊື້ຕຽງໃຫ້ພໍ່ຕູ້ຕົ້ນຍາງກ່ອນ ອ້າຍເນາະ. ແລ້ວບາດນີ້ ບໍ່ເຫັນລາວຊ້ຳ. ຢູ່ບໍ່? ບໍ່ເຫັນຊ້ຳ. ພີ່ນ້ອງເອີຍ ບໍ່ຢູ່ພີ່ນ້ອງເອີຍ. ໂອ້ຍເນາະ ເອີ້ນລາວແລ້ວບໍ່? ເອີ້ນແລ້ວ ລົດກໍບໍ່ເຫັນເລີຍ. ແລ້ວກໍຍັງວ່າເຫັນລົດລາວຈອດຢູ່ຫັ້ນ ໄປທາງໃດເດ້ບາດນີ້ພີ່ນ້ອງເອີຍ. ຢ່າແຫຼະ ໄປຊື້ຕຽງກ່ອນ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນຢູ່ໃນລົດຄືເກົ່າ. ລົງໄປຫາພໍ່ຕູ້ລາວບໍ່ເຫັນມື້ກີ້ນີ້ພີ່ນ້ອງເອີຍ ວ່າຊິມາເວົ້າເລື່ອງອັນໃບຍົກຍ້າຍ ໃບຍົກຍ້າຍຂອງພໍ່ຕູ້ເພິ່ນນັ້ນແຫຼະພີ່ນ້ອງເນາະ. ເລື່ອງໃບຍົກຍ້າຍ FC ເພິ່ນກໍຖາມເຂົ້າມາພີ່ນ້ອງເອີຍເນາະ. ເອົ້າ ຕອນທີ່ວ່າຊິເຂົ້າມານີ້ ບ່າວແສນບໍ່ໄດ້ໄປແຈ້ງເພິ່ນບໍ່ ວ່າຊັ້ນນາ. ອັນນີ້ນະ ຄືເຮົາຍັງບໍ່ໄດ້ຍ້າຍອອກມາເດ້ພີ່ນ້ອງເອີຍເນາະ. ເຮົາຍັງບໍ່ທັນໄດ້ຍ້າຍມາຢູ່ ແລະ ຄືນ້ອງໝວຍນະ ເອີຍ ບໍ່ແມ່ນ ຄືນ້ອງມະລິເນາະ. ຄືນ້ອງມະລິນີ້ ເພິ່ນມານອນຢູ່ເຮືອນນ້ອງໝວຍກ່ອນເນາະ. ບ່າວແສນກະບໍ່ຮູ້ວ່າເພິ່ນບອກຫຼືບໍ່ໄດ້ບອກໃນບ້ານຊີ້ນະ ກະບໍ່ໄດ້ຮູ້ ເຮົາກະບໍ່ໄດ້ຖາມເດ້. ແຕ່ວ່າທາງນ້ອງເພິ່ນອາດຈະບໍ່ໄດ້ແຈ້ງດອກພີ່ນ້ອງເນາະ ເພິ່ນກະບໍ່ໄດ້ແຈ້ງ ເພິ່ນກະຊິແບບວ່າມານອນຢູ່ໂລດຊີ້ນະ. ຄືວ່າເຮົາເປັນໝູ່ເປັນຄູ່ກັນແຫຼະ ເຮົາມາເຮົາກະມານອນຢູ່ເຮືອນນ້ອງໝວຍຊີ້ນະ. ບາດນີ້ອາດຊິເພິ່ນຄົນຮູ້ ແລ້ວກະອາດຈະອັນບອກນາຍບ້ານ ແລ້ວກະນາຍບ້ານເພິ່ນກໍເລີຍອັນເຂົ້າມາຮອດເຮືອນນ້ອງໝວຍພີ້ ມາບອກນ້ອງມະລິວ່າ ບໍ່ໃຫ້ນອນ ເພາະວ່າເຈົ້າຍັງບໍ່ແມ່ນຄົນບ້ານນີ້ຊີ້ນະ. ແລ້ວບາດນີ້ກໍເລີຍມາເອະໃຈວ່າ ເອົ້າ ຄືນອນບໍ່ໄດ້ ແລ້ວກໍຈັ່ງວ່າເຈົ້າຍັງບໍ່ແມ່ນຄົນບ້ານນີ້ຊີ້ນະ. ກະເພາະວ່ານ້ອງເພິ່ນມານອນນີ້ ສາເຫດທີ່ມານອນນີ້ ຄືບ່າວແສນນະ ໄປເຮັດກະຕຸ້ມກະຕ້ອມຢູ່ທີ່ທາງເພິ່ນໃໝ່ເພິ່ນຫັ້ນ ແລ້ວບາດນີ້ດິນກະດິນຂອງເພິ່ນ ອັນຢູ່ຫັ້ນແລ້ວຊີ້ນະ ພີ່ນ້ອງເອີຍເນາະ. ແລ້ວເຮົາຕຽມຊິຍ້າຍໄປຢູ່ຊີ້ນະ ເຮົາໄປນອນໄປຊົນໄປເຊົາຢູ່ເຮືອນຄົນອື່ນ ກະຊິບໍ່ໄດ້ບໍ່ຫັ້ນນະ ເຮົາຕ້ອງໄດ້ແຈ້ງອີກບໍ່ ຫຼືວ່າຈັ່ງໃດຫັ້ນນະ. ອັນນີ້ຄືບ່າວແສນກະບໍ່ຮູ້ເດີພີ່ນ້ອງເດີ ບໍ່ຮູ້ຄືກັນ ບໍ່ຮູ້ເນາະ. ກໍເລີຍແບບວ່າ ເຮົາເຫັນ FC ເພິ່ນຖາມເຂົ້າມານະ ວ່າຕອນທີ່ເຮົາຊື້ດິນ ເພິ່ນກໍຮູ້ເດ້ພີ່ນ້ອງເອີຍ. ຕອນທີ່ເຮົາຊື້ດິນຊື້ດອນທາງນາຍບ້ານອີ່ຫຍັງ ເພິ່ນກໍຮູ້ແລ້ວວ່າເຮົານີ້ເປັນເຈົ້າຂອງດິນໂຕນີ້ຊີ້ນະ. ແຕ່ສົມມຸດວ່າເຮົາຊິໄປປຸກໄປສ້າງແຫຼະ ເຮົາຕ້ອງໄດ້ແຈ້ງໃໝ່ ເຮົາຕ້ອງໄດ້ເດີນເອກະສານມາແຈ້ງນາຍບ້ານໃໝ່ວ່າ ຕ້ອງໃຫ້ທາງບ້ານນັ້ນເຊັນຮອງຮັບເຮົາກ່ອນບໍ່ ຫຼືວ່າຈັ່ງໃດຊີ້ນະ. ເພາະວ່າຕອນທີ່ເຮົາຊິຊື້ດິນນີ້ ມັນກໍຕ້ອງມີເອກະສານໂຕທີ່ວ່າ ຄືສົມມຸດວ່າແສນນີ້ເນາະ ດິນຕອນນັ້ນນະ ຕອນທີ່ວ່າບ່າວແສນຊິຊື້ເປັນຊື່ຂອງບ່າວແສນນະ ຄືເຮົາຕ້ອງມີໃບຢັ້ງຢືນຈາກນາຍບ້ານ ບ້ານຂອງບ່າວແສນນີ້ນະ ມີໃບຢັ້ງຢືນຈາກນາຍບ້ານຂອງບ່າວແສນ ແລ້ວກະເອົາມາໃຫ້ເພິ່ນ ແລ້ວກະເຮົາຈັ່ງຊື້ດິນຕອນນັ້ນໄດ້ຊີ້ນະ ພີ່ນ້ອງເອີຍເນາະ. ມັນເປັນແນວນັ້ນພີ່ນ້ອງເອີຍ. ບາດນີ້ ນ້ອງເພິ່ນມານອນຢູ່ພີ້ ແລ້ວກະເຮົາກໍ ໂດຍທີ່ວ່າເຮົາກໍມີດິນຢູ່ຫັ້ນຊີ້ນະ ເຮົາກໍມີດິນຢູ່ຫັ້ນ ແລະວ່າເຮົາບໍ່ໄດ້ແຈ້ງນາຍບ້ານ ອັນນີ້ກໍຍັງ ອັນນີ້ວ່າແຊນຖາມພີ່ຖາມນ້ອງດ້ວຍຄວາມບໍ່ຮູ້ເລີຍພີ່ນ້ອງເອີຍ ແຕ່ວ່າຍັງບໍ່ໄດ້ຖາມ ຍັງບໍ່ໄດ້ຖາມ ຍັງບໍ່ໄດ້ລົມກັບອັນນາຍບ້ານເພິ່ນໂດຍຕົງດອກ ທາງບໍ່ແຊນກໍໄດ້ ເຮົາກໍເລີຍບໍ່ຮູ້ ໄດ້ຍິນແຕ່ນ້ອງເພິ່ນເວົ້າສູ່ຟັງວ່າ ນາຍບ້ານເພິ່ນບໍ່ໃຫ້ມາຢູ່ແລ້ວວ່າຊັ້ນນະ ບໍ່ໃຫ້ມານອນ ເພາະວ່ານ້ອງຍັງບໍ່ແມ່ນຄົນບ້ານນີ້ຊີ້ນະ ກໍເຮົາຍັງບໍ່ທັນໄດ້ມີໃບຢັ້ງຢືນວ່າຮອງຮັບເອົາຊີ້ນະ ພີ່ນ້ອງເອີຍເນາະ ກໍເລີຍ ຫຼືວ່າມັນຕ້ອງໄດ້ເຮັດຕ່າງຫາກບໍ່ ໃບຍ້າຍມາຢູ່ກັບໃບຊື້ທີ່ດິນນີ້ ມັນຕ້ອງແບບວ່າຕ້ອງແຈ້ງຄົນລະຕອນເນາະ ອາດຈະເປັນແບບນີ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ ເພາະວ່າມັນກໍເນາະ ອັນນັ້ນກໍຄືໃບຢັ້ງຢືນທີ່ດິນຕົວນັ້ນເນາະ ເພາະວ່າຍ້າຍມາຢູ່ກໍຢ້ານເພິ່ນຕ້ອງໃຫ້ເດີນເອກະສານຕ່າງຫາກກ່ອນຊີ້ນະ ພີ່ນ້ອງເອີຍ ອາດຈະເປັນແບບນີ້ເນາະ ອັນນີ້ບໍ່ແຊນກໍມາອະທິບາຍສູ່ພໍ່ແມ່ພີ່ນ້ອງຟັງຫັ້ນນະ ແບບວ່າທ່ານໃດທີ່ວ່າຮູ້ກໍຄອມເມັນມາບອກບໍ່ແຊນແດ່ ພີ່ນ້ອງເອີຍເນາະ ເພາະວ່າກໍອັນນີ້ກໍຍັງບໍ່ໄດ້ແຈ້ງ ຍັງບໍ່ໄດ້ແຈ້ງ ຍ້ອນວ່າເຮົາກຳລັງເຮັດໝ່ອງພັກໝ່ອງເຊົາເພິ່ນແຫຼະ ເຮົາຍັງບໍ່ໄດ້ຍ້າຍມາຢູ່ເດ້ ມີແຕ່ວ່າໄປຖາມຄວາມພ້ອມຂອງເພິ່ນວ່າເພິ່ນພ້ອມມື້ໃດແຫຼະ ຕອນແລກນະຄິດວ່າ ບໍ່ແຊນຄິດວ່າຄັນວ່າເຮົາມາຢູ່ນີ້ ເຮົາຈັ່ງໄປບອກເພິ່ນທີຫຼັງກໍໄດ້ບໍ່ ຫຼືວ່າຈັ່ງໃດຊີ້ນະ ເພາະວ່າເຮົາກໍເຫັນຕອນເຖິງເຂົາມາຢູ່ສາເພິ່ນເນາະ ເຖິງມາຢູ່ຫັ້ນກະ ເພິ່ນກໍຍັງອັນມາແຈ້ງ ເພິ່ນມາຢູ່ແລ້ວກໍຈັ່ງໄປແຈ້ງຊີ້ນະ ພີ່ນ້ອງເອີຍເນາະ ກໍໄດ້ຢູ່ຊີ້ນະ ພີ່ນ້ອງເອີຍ ໂອ້ຍ ດຽວລ້າງລົດກ່ອນ ພີ່ນ້ອງເອີຍ ມື້ນີ້ໄປລຸຍຂີ້ຝຸ່ນຢູ່ອັນບ້ານຫຍັງວະ ບ້ານຂອງແມ່ຕູ້ຄູນມື້ວານນີ້ ໂອ້ຍ ຂີ້ຝຸ່ນທັງນັ້ນ ສຸດຍອດເລີຍ ພີ່ນ້ອງເອີຍເນາະ ສຸດຍອດອີ່ຫຼີ ເອົາ ອັນນີ້ກໍເປັນ ມີແຕ່ວ່າທາງບໍ່ແສນກໍຍັງບໍ່ທັນໄດ້ເວົ້າຫຍັງຫຼາຍເດີ ພີ່ນ້ອງເດີເນາະ ຊິຍັງບໍ່ທັນໄດ້ເວົ້າຫຍັງຫຼາຍ ເພາະວ່າເຮົາກໍຍັງບໍ່ທັນໄດ້ຮູ້ນະ ດຽວເຮົາຈັ່ງຊິປຶກສາກັບພໍ່ຕູ້ເພິ່ນກ່ອນເນາະ ໄປ ພໍໃຊ້ທີ່ລົງກ່ອນ ເພິ່ນຊິເອົາລົດ ບໍ່ມີຫຍັງເຄື່ອງເອົາບໍ່? ບໍ່ມີຢູ່ເດ້ ຫຼັງລົດພຸ້ນ ບໍ່ ຢູ່ຕົວນີ້ ໝາກຖົງເຄື່ອງເຮົາຫັ້ນແຫຼະ ພີ່ນ້ອງເອີຍເນາະ ຕອນນີ້ກໍມາຮອດຮ້ານອັດສີດລົດ ພີ່ນ້ອງເອີຍເນາະ ລ້າງລົດກ່ອນ ແລ້ວກໍຈັ່ງຊິໄປວຽກ ໄປຊື້ຕຽງ ພີ່ນ້ອງເອີຍ ເພາະວ່າມາລຸຍຝຸ່ນຫຼາຍເມື່ອວານນີ້ ກໍເລີຍມາທຳຄວາມສະອາດເພິ່ນກ່ອນ ຢູ່ນີ້ແຫຼະເນາະ ໃຕ້ສະພານຂ້າມສະພານມິດຕະພາບໄທລາວ ພີ່ນ້ອງເອີຍ ກໍເລີຍມາແວະລ້າງລົດຢູ່ນີ້ກ່ອນ ແລ້ວກໍຮ້ານລ້າງລົດຢູ່ປະເທດລາວເຮົາກໍຈະປະມານນີ້ເດີ ພີ່ນ້ອງເດີເນາະ ເອົາ ມີແຕ່ວ່າຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ ກະເລື່ອງໂຕນີ້ກະດຽວຈັ່ງໂອ້ລົມກັນໃໝ່ກັບທາງອັນພໍ່ຕູ້ນ້ອງມະລິເນາະ ວ່າເພິ່ນຊິວ່າຈັ່ງໃດນະ ຄືທາງນ້ອງມະລິເພິ່ນກະອາດຈະບໍ່ຮູ້ຊີ້ນະ ເພິ່ນມາບອກແລ້ວກະຄືຕ້ອງໄດ້ກັບມາເລີຍຊີ້ນະເນາະ ດຽວເຮົາຈັ່ງໂອ້ລົມກັນເພິ່ນ ເພາະວ່າໄປຫາລາວກໍບໍ່ເຫັນ ພີ່ນ້ອງເອີຍ ບໍ່ເຫັນເນາະ ລາວໄດ້ຢູ່ວ່າຊັ້ນຕິ ເປັນຫຍັງລະ ໄປຫາລາວກໍບໍ່ພໍ້ ພີ່ນ້ອງເອີຍ ກໍເລີຍວ່າຜູ້ໃດເປັນມືໃໝ່ ມືໃໝ່ຈັ່ງຊິລົມກັນກັບເພິ່ນເນາະ ເອົາ ລ່ຳລາໄປກ່ອນ ພີ່ນ້ອງເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ ພີ່ນ້ອງເດີ ເຮົາຜິດພາດປະການໃດກໍຂໍໂທດຂໍອະໄພ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ເອົາຄວາມຄິດເຫັນມາແດ່ ພີ່ນ້ອງເອີຍ ທາງບໍ່ແສນກໍບໍ່ເຂົ້າໃຈຕົວນີ້ແຫຼະ ເພິ່ນວ່າຕ້ອງໃຫ້ໄດ້ໃບຍ້າຍມາຊີ້ນະ ອັນນັ້ນກໍຖ້າລົມກັບທາງອັນປະຕູນ້ອງມະລິໃໝ່ເນາະ ໂດຍ ສະບາຍດີເດີ ພີ່ນ້ອງເດີ ສະບາຍດີ ພີ່ນ້ອງເອີຍເນາະ.